ໄປຫາເງິນມາໄດ້ກໍຊື້ເຂົ້າ ພີ່ນ້ອງເອີຍ. ໂດຍ ເຂົ້າຄືສິ່ງທີ່ສຳຄັນທີ່ສຸດ ເພາະວ່າໃກ້ຊິຮອດໜ້າຝົນແລ້ວ ຄັນບໍ່ມີເຂົ້ານີ້ຢູ່ບໍ່ໄດ້ ຄັນບໍ່ມີຂອງກິນນີ້ ເຖິງເຮົາຊິຢາກປານໃດ ແຕ່ເຮົາກໍຢູ່ໄດ້ ເພາະວ່າມີເຂົ້າແລ້ວເດ້. ຈ້ຳກັບແຈ່ວເອົາກໍໄດ້. ຄັນບໍ່ມີຂອງກິນອີ່ຫຼີນະ. ປັດໄຈຫຼັກເລີຍແຫຼະພີ່ນ້ອງ ຢືມຕໍ່ນຳເພິ່ນ. ນ້ຳໃນເດ້ຊັ້ນ ອັນໄປໃຊ້ໃສ? ກິນນ້ຳບາດານ ກິນນ້ຳເຂົາອີກ. ກິນນ້ຳບາດານ? ໂດຍ ນ້ຳບ່ອນນີ້. ຂອງລວມບໍ? ບໍ່ແມ່ນ. ບໍ່ສຳບາຍບໍ? ໂດຍ ເປັນໄອ. ເປັນຈັກມື້ແລ້ວນະ? ໄດ້ສອງມື້ແລ້ວ. ສອງມື້ແລ້ວ. ໂດຍ ໂອ້ຍ ເປັນໄອກໍບໍ່ໄດ້ພັກເນາະ. ໄດ້ຊື້ຢາກິນແລ້ວ? ຍັງ. ຍັງຢູ່. ໂດຍ. ຄືບໍ່ຫາຊື້ຢາກິນນຳແດ່ເນາະ? ແບບເອົາເງິນໃຫ້ແມ່ໝົດແລ້ວ ກໍເລີຍບໍ່ໄດ້ໄປຊື້. ບໍ່? ໂດຍ. ຕາຍ ພີ່ນ້ອງເອີຍ ອ້າຍກໍບໍ່ໄດ້ອັນນັ້ນມາ ຊື້ຢາກິນເດີ ເອົາລະ. ໂດຍ ຂອບໃຈ. ໂດຍ ຊື້ຢາກິນເລີຍ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ກະພໍດີທາງບ່າວຕູນຊິເຂົ້າມາຫາທາງນ້ອງປັບບໍ ພີ່ນ້ອງເອີຍເນາະ. ທາງບ່າວຕູນກະຍັງບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ ກະເຫັນແຕ່ທາງທີມງານເຂົ້າມາເນາະ. ຄືຈັ່ງວ່າເປັນຕາລຸໂຕນແທ້ພີ່ນ້ອງເອີຍ ເປັນອີກເຄສໜຶ່ງພີ່ນ້ອງເນາະ ທີ່ພູດຈາດີ ແລ້ວກະຕາມທີ່ໄດ້ຟັງໄດ້ຍິນທາງທີມງານເນາະ ໄດ້ໂອ້ລົມສູ່ຟັງ ກະເປັນຕາລຸໂຕນພີ່ນ້ອງເອີຍ. ເຊິ່ງທາງພໍ່ນີ້ຄືຈັ່ງວ່າບໍ່ຢູ່ແລ້ວວ່າຊັ້ນເນາະ ກະຂາດເສົາຫຼັກຄອບຄົວໄປອີກແລ້ວພີ່ນ້ອງເນາະ ກະຍັງເຫຼືອແຕ່ແມ່ວ່າຊັ້ນ. ທາງບ່າວຕູນກະຍັງບໍ່ເຄີຍເຂົ້າມາຈັກເທື່ອ ທີ່ມາທີ່ໄປເພິ່ນກະ ທາງບ່າວຕູນກະຍັງບໍ່ຮູ້ຊ້ຳ ບໍ່ຮູ້ແນ່ຊັດເນາະວ່າເປັນໄປເປັນມາແບບໃດພີ່ນ້ອງເນາະ. ເພາະສະນັ້ນແລ້ວ ທາງບ່າວຕູນຈະເຂົ້າໄປຫາທາງຄອບຄົວເພິ່ນອີກຮອບໜຶ່ງເນາະ ເປັນເຄສໃໝ່ພີ່ນ້ອງ. ເຊິ່ງທາງທີມງານເຮົາໄດ້ເຂົ້າມາຫາເນາະ ກະສະພາບເຮືອນຊານພີ່ນ້ອງເອີຍ ກະຄືເຫັນນັ້ນແຫຼະເນາະ. ພີ່ນ້ອງ FC ອາດຈະເຫັນຫຼາຍຊ່ອງແລ້ວລະເນາະ ທາງທີມງານເຂົ້າມາ ກະເອົາສັງກະສີແອ້ມວ່າຊັ້ນພີ່ນ້ອງ. ສະພາບເຮືອນຊານນີ້ກະຖືວ່າສຸດໂຫດຢູ່ເນາະ ເພາະວ່າສັງກະສີແອ້ມນີ້ກະແນ່ນອນແຫຼະພີ່ນ້ອງ ຮ້ອນໆເນາະ ແຕ່ກະເຮັດຈັ່ງໃດພີ່ນ້ອງເອີຍ. ທາງອີ່ຫຼ້າເພິ່ນກະຈັ່ງວ່າຄືໄປເຮັດວຽກເຮັດງານ ແລ້ວກະຄຳໄປບໍ່ຖືກຊ່ວງຖືກຈັງຫວະ ອີ່ຫຼ້າເພິ່ນກະຈັ່ງວ່າບໍ່ໄດ້ຢູ່ເຮືອນວ່າຊັ້ນພີ່ນ້ອງ ໄປເຮັດວຽກ. ເພາະສະນັ້ນແລ້ວ ມື້ນີ້ໄດ້ມີໂອກາດເຂົ້າມາຫາທາງບ່າວຕູນກະໄດ້ ດຽວຊິເຂົ້າໄປພູດຄຸຍກັບນ້ອງເນາະ ແລ້ວກະຖາມຄວາມເປັນໄປເປັນມາວ່າເປັນໄປເປັນມາແບບໃດເນາະ. ດຽວມາຟັງນຳກັນເນາະ ໃນຊ່ອງຂອງບ່າວຕູນເດີພີ່ນ້ອງເດີເນາະ ວ່າເປັນແບບໃດພີ່ນ້ອງເອີຍ. ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເນາະ. ອັນນີ້ຊິແມ່ນເຮືອນເພິ່ນບໍ່ ຫຼືວ່າແນວໃດພີ່ນ້ອງເອີຍ. ໄປ ດຽວເຂົ້າໄປຫາອີ່ຫຼ້າເພິ່ນກ່ອນ. ພໍດີລະ ທາງບ່າວຕູນວ່າຈະຂຶ້ນໄປຫາ ແຕ່ນ້ອງເພິ່ນລົງມາພໍດີເນາະ. ສະພາບເຮືອນຊານພີ່ນ້ອງເອີຍ ດຽວຈັ່ງຄ່ອຍຍ່າງອ້ອມໆເບິ່ງເນາະ. ດຽວທາງບ່າວຕູນຈະໂອ້ລົມ ມາພີ້ກະໄດ້ນ້ອງເອີຍ ມາ ມານັ່ງໂອ້ລົມພູດຄຸຍກັນກ່ອນຈັກໜ້ອຍໜຶ່ງພີ່ນ້ອງ. ຢູ່ຮົ່ມພີ້ແຫຼະ ອາກາດມັນຮ້ອນໆ ຄ່ອນຂ້າງຈະອົບເອົ້າແດ່ໜ້ອຍໜຶ່ງເນາະ. ສຳບາຍດີລະ ສຳບາຍດີ. ເອົາ ນັ່ງກ່ອນກະໄດ້ເດີ. ນັ່ງກ່ອນ ນັ່ງກ່ອນ. ໂອເຄ ພີ່ນ້ອງເອີຍ ມາ ດຽວພູດຄຸຍກັບທາງນ້ອງເພິ່ນກ່ອນ. ຄືທາງບ່າວຕູນກະໄດ້ເຂົ້າມາ ຖືວ່າເປັນຄັ້ງແລກ ຄືເວົ້າຫັ້ນແຫຼະເນາະ. ຂໍອະນຸຍາດບາດຄຳ. ນັ່ງໂອ້ລົມນຳນ້ອງເພິ່ນກ່ອນ. ເອົາ ຂໍອະນຸຍາດລະ ນິບໄມນີ້. ເອົາໂຕນໃສ່ກ້ອງຫຼັງ ພີ່ນ້ອງເອີຍ ບໍ່ຮູ້ວ່າອັນໂທລະສັບຊິຕັດບໍ່ເດ້ບາດນີ້ເນາະ. ໂດຍ. ເອົາ ທາງອັນອ້າຍຊື່ບ່າວຕູນເດີ. ໂດຍ. ທາງເຈົ້າເດ້ ຊື່ຈັ່ງໃດ? ຊື່ນ້ອງປັອບ. ປັອບ. ໂດຍ. ບໍ່ແມ່ນປັບບໍ່? ບໍ່ແມ່ນ. ປັອບເນາະ. ໂດຍ. ປັອບປີ້ບໍ່? ບ່າວຕູນເວົ້າຜິດແລ້ວສະບາດນີ້ພີ່ນ້ອງເອີຍເນາະ. ເຫັນ ຄືເຫັນນຳຄລິບອາຈານລາວບໍ່ພີ່ນ້ອງ ຄືຈັ່ງວ່າໃສ່ປັບວ່າຊັ້ນ. ບໍ່ແມ່ນເນາະ? ບໍ່ແມ່ນ. ບໍ່ແມ່ນປັບ ອັນນີ້ປັອບ. ໂດຍ. ປັອບຊື່ໆເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຈັກປີແລ້ວລະ? ຂໍໂທດ. 20 ປີແລ້ວ. 20 ປີ. ໂດຍ. ນະປັດຈຸບັນນີ້ເຮັດວຽກເຮັດງານຢູ່ໃສ? ເຮັດວຽກຢູ່ບ້ານດົງ ຂາຍເຄື່ອງອຸປະກອນກໍ່ສ້າງ. ຂາຍເຄື່ອງອຸປະກອນກໍ່ສ້າງ. ໂດຍ. ເພິ່ນໃຫ້ເດືອນເທົ່າໃດນະເນາະ? ເດືອນໜຶ່ງ 2 ລ້ານ. ເດືອນໜຶ່ງ 2 ລ້ານ. ໂດຍ. ແຕ່ເຮົາຂາດແດ່ ມັນກໍເລີຍບໍ່ເຕັມ ເຂົາໄລ່ເປັນມື້ເອົາ. ເພາະວ່າຕ້ອງໄປຊ່ອຍແມ່ເຮັດວຽກນຳ. ແມ່ເຈົ້າເຮັດວຽກຫຍັງ? ເຮັດເສຍຫຍ້າຢູ່ສວນມັນ. ປູກມັນບໍ? ໂດຍ. ອໍ ຄືທາງແມ່ເຈົ້ານີ້ໄປເສຍຫຍ້າປູກມັນ. ໂດຍ. ບາງມື້ກໍແບ່ງເວລາມາຊ່ອຍແມ່ນຳ. ໂດຍ. ກໍໄດ້ໄລ່ບໍ່ເຕັມ. ໂດຍ. ເພິ່ນໄລ່ເປັນມື້ຈັ່ງນີ້ເນາະ. ໂດຍ. ໂອ້ ຢ້ານວ່າແບບວ່າເພິ່ນຄິດໃຫ້ເປັນເດືອນ ແລ້ວກໍແບບວ່າມັນ ມື້ຢຸດມື້ຫຍັງລະເພິ່ນໄລ່ໃຫ້ຈັ່ງຊີ້ ບໍ່ແມ່ນເນາະ. ແຕ່ວ່າມື້ ເວົ້າງ່າຍໆ ມື້ໃດໄປກໍແມ່ນໄດ້ ມື້ໃດບໍ່ໄດ້ໄປກໍແມ່ນບໍ່ໄດ້ນະ ອັນນີ້ບໍ່? ໂດຍ. ປະມານນັ້ນ. ເຂົາໄລ່ເປັນແບບນັ້ນເລີຍ. ໂອ້ ກໍຄືລາຍວັນນັ້ນແຫຼະພີ່ນ້ອງເອີຍ ຢູ່ທາງຝັ່ງໄທກໍໄດ້ເນາະ. ໂດຍ. ເພິ່ນໃຫ້ເດືອນໜຶ່ງ 2 ລ້ານ ແຕ່ວ່າຄຳວ່າເຮັດເຕັມ 30 ມື້ກໍແມ່ນໄດ້ນັ້ນເນາະ. ໂດຍ. ແຕ່ວ່າມັນພັດບາງມື້ກໍບໍ່ໄດ້ເຮັດເຕັມ. ໂດຍ. ແບ່ງມາຊ່ອຍແມ່ນຳ ເສຍຫຍ້າມັນວ່າຊັ້ນ. ໂດຍ. ເນາະ. ທັງເບິດທັງມວນເຈົ້າຢູ່ນຳກັນຈັກຄົນນີ້ນ້ອງ? ເຈັດຄົນ ມີແມ່ນຳ. ໜຶ່ງແມ່. ໂດຍ. ສອງ ນ້ອງ. ນ້ອງ. ໂດຍ. ຄືໂຕເຈົ້ານີ້ເນາະ. ໂດຍ. ສາມ ເປັນນ້ອງຄືເກົ່າ. ນ້ອງອີກ. ໂດຍ. ສີ່ ກໍເປັນນ້ອງ. ນ້ອງ. ຫ້າ ນ້ອງຄືເກົ່າ. ຫົກ ນ້ອງ. ອໍ ພໍ່ເດ້ຊັ້ນນະ? ພໍ່ເສຍແລ້ວ. ພໍ່ນະເສຍແລ້ວ? ໂດຍ. ເພິ່ນຈາກໄປຈັກປີແລ້ວນັ້ນລະ? ຈາກຕັ້ງແຕ່ອາຍຸຂ້ອຍປະມານ 13 14 ປີ. ຕັ້ງແຕ່ເຈົ້າອາຍຸ 14. ໂດຍ 13 14 ປີຫັ້ນແຫຼະ ລືມແລ້ວ. ລາວໆນັ້ນເນາະ. ໂດຍ. ຫຼັກໆເລີຍນີ້ແມ່ນໃຜເປັນເສົາຫຼັກໃນຄອບຄົວນີ້? ແມ່ ແລ້ວກໍຂ້ອຍເຮັດວຽກຊ່ອຍແມ່ນຳ. ອໍ. ໜັກສຸດກໍມີແຕ່ແມ່ຫັ້ນແຫຼະ. ບໍ່? ໂດຍ. ກໍຄື ຊິເວົ້າງ່າຍໆນີ້ແມ່ນຄືທາງນ້ອງເພິ່ນນີ້ ທີ່ແບບວ່າພໍໄດ້ຊ່ອຍວຽກ ຫຼືວ່າຫາເງິນຄຳຈຸນເຈືອເນາະ. ໂດຍ. ບັດນີ້ຜູ້ນ້ອງເຈົ້າເດ້ຊັ້ນ ຈັກປີແຕ່ລະຄົນນັ້ນນະ? ຜູ້ໜຶ່ງຫັ້ນໄດ້ລະຫວ່າງ 17 18 ປີ. 17. ໂດຍ. 18 ຜູ້ ໂດຍ ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ ແຕ່ກະໂຕເຂົານ້ອຍແດ່ ເພາະວ່າລາວເຕີບຊ້ານະ. ເພິ່ນໄດ້ໄປເຮັດວຽກຢູ່ບໍ່? ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ໄປເຮັດວຽກຫຍັງເພິ່ນໄປເຮັດ? ກໍ່ສ້າງ. ງານກໍ່ສ້າງ. ໂດຍ. ໂອ້ ກໍຄືຍັງບໍ່ທັນໄດ້ມີລູກມີເມຍ. ໂດຍ. ຜູ້ດຽວນັ້ນບໍ່ທີ່ນ້ອງເຈົ້າໄປເຮັດ? ໂດຍ. ສ່ວນທີ່ເຫຼືອເດ້ຊະ? ໄປຮຽນໝົດ ມີແຕ່ນ້ອງຊາຍຫຼ້າບໍ່ໄດ້ໄປ ເພາະວ່າລາວຍັງນ້ອຍ ລາວດື້ນຳແດ່. ບໍ່? ໂດຍ ຢ້ານລາວຕີນຳໝູ່. ອໍ ນ້ອງສ່ວນທີ່ເຫຼືອນັ້ນໄປຮຽນເບິດ. ໂດຍ ຍັງເຫຼືອນ້ອງຊາຍຫຼ້າ. ໂດຍ. ທີ່ບໍ່ໄດ້ໄປ. ໂດຍ. ຈັກປີຜູ້ນ້ອງຊາຍຫຼ້າ? ໄດ້ລະປະມານ 7-8 ປີບໍ? 7-8 ປີ. ໂດຍ ຂ້ອຍກໍລືມແດ່ ເພາະວ່າບໍ່ຄ່ອຍຈື່ປານໃດ. ເປັນຫຍັງຄືບໍ່ໃຫ້ເພິ່ນໄປຮຽນເນາະ? ຢ້ານ ແມ່ຂ້ອຍໃຫ້ໄປຢູ່ ແຕ່ແບບລາວດື້ແຮງນະ ແບບຢ້ານເດັກນ້ອຍຕີລາວນຳ ຢ້ານລາວໄປຕີກັບເດັກນ້ອຍນະ. ອໍ ດື້ແດ່ໜ້ອຍໜຶ່ງ. ໂດຍ. ແຕ່ຊິໃຫ້ໄປແລ້ວຢ້ານໄປພໍ້ກັນຢູ່ໂຮງຮຽນ ໂດຍ ໝູ່ຄູ່ລຸ້ນດຽວກັນຫຼາຍຄົນ ແລ້ວຢ້ານບອກຟັງ ຢ້ານຕີກັນ. ໂດຍ. ກໍເລີຍບໍ່ໃຫ້ໄປບໍ? ໂດຍ. ຄັນໄປຮຽນ ໄປຮຽນຢູ່ໃສ? ໄປຮຽນຢູ່ໂຮງຮຽນຢູ່ບ່ອນນີ້. ບ້ານສະກີນີ້ບໍ່? ໂດຍ. ບໍ່ແມ່ນບ້ານດົງບໍ່? ບໍ່ແມ່ນ. ອໍ ຈົບຢູ່ນີ້ແລ້ວໄປໃສຕໍ່ນີ້? ຢູ່ໃນບ້ານນີ້ຮອດ ປໍໃດ? ປໍ 6 ແລ້ວ ເຂົາວ່າຊິເອົາຂຶ້ນຮອດ ປໍ 6 ແລ້ວ ປໍ 6 ນັ້ນແລ້ວ. ໄປຮຽນຢູ່ບ້ານດົງຕໍ່ ຈົບຢູ່ນີ້ນະ. ບໍ່? ໂດຍ. ດີ ແຕ່ວ່າມັນບໍ່ໄກນະພີ່ນ້ອງເອີຍ. ໂດຍ ເນາະ. ຈົບຢູ່ນີ້ແມ່ນໄປຫັ້ນຕໍ່. ຂໍອະນຸຍາດຖາມວົນມາຈັກໜ້ອຍໜຶ່ງ ຄືທາງນ້ອງກໍໄດ້ຮຽນຢູ່ບໍ່? ບໍ່ໄດ້ຮຽນ. ບໍ່ໄດ້ເຂົ້າເລີຍ? ໂດຍ. ປໍ 1 ກໍບໍ່ໄດ້ເຂົ້າ? ເຂົ້າຢູ່ໄດ້ລະປະມານເດືອນໜຶ່ງກໍ ເພາະວ່າພໍ່ເສຍນຳ ແລ້ວເຫັນແມ່ເຮັດວຽກຜູ້ດຽວ. ກໍເລີຍຢຸດ. ໂດຍ. ຢຸດໃນການຮຽນ. ໂດຍ. ແລ້ວອອກມາຊ່ອຍແມ່ຊີ້ບໍ່? ໂດຍ. ໂອ້ ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດເນາະ ຮຽນໄດ້ເດືອນດຽວ ຈັ່ງຖືກປະສົບພໍ່ເສຍ. ຕອນພໍ່ເສຍຫັ້ນຍັງບໍ່ທັນໄດ້ຮຽນ ເພາະພໍ່ເສຍປຸບຫັ້ນ ເຂົາໃຫ້ເຂົ້າໂຮງຮຽນ ທາງໃນບ້ານຫັ້ນເພິ່ນແຈ້ງໃຫ້ເຂົ້າໂຮງຮຽນ ແລ້ວກໍເຂົ້າ ທີນີ້ລະມີແຕ່ແມ່ເຮັດວຽກຜູ້ດຽວ ເຫັນແມ່ເມື່ອຈາກເຮັດວຽກຫັ້ນແບບເມື່ອຍແຮງ ກໍແບບອີ່ຕົນແມ່ນຳແດ່ ກໍເລີຍຄິດວ່າຊິອອກ ກໍເລີຍອອກ ເລີຍອອກໄປຊ່ອຍວຽກແມ່. ເລີຍເຮັດໄຮ່ເຮັດສວນນຳແມ່ເລີຍ. ປູກແຕ່ມັນນັ້ນບໍ່? ໂດຍ. ເຂົ້າໄດ້ຊັ້ນລະ? ເຂົ້າຫັ້ນບໍ່ໄດ້ປູກ ເຖິງຊິປູກມັນກໍບໍ່ໄດ້ ເພາະມັນບໍ່ເປັນ. ບໍ່? ໂດຍ. ອໍ ມີແຕ່ມັນຢ່າງດຽວ? ໂດຍ. ປີໜຶ່ງເກັບກ່ຽວແຕ່ລະປີໄດ້ຈັກລ້ານ? ຂ້ອຍບໍ່ຮູ້ ແຕ່ປີນີ້ໄດ້ 3 ລ້ານປາຍ. ໄດ້ 3 ລ້ານ. ໂດຍ ແຕ່ກໍພອດນຳ. ຈ້າງລົດຈ້າງຫຍັງແຫຼະເນາະ. ໂດຍ. ໄປໄຖໄປຫຍັງ. ໂດຍ. ປີໜຶ່ງ 3 ລ້ານ. ນອກຈາກນັ້ນລາວໄປຊື້ເຂົ້າໝົດ. ແຕ່ວ່າເຂົ້າໄຮ່ນີ້ບໍ່ໄດ້ປູກ? ໂດຍ ບໍ່ໄດ້ປູກ ຊື້ເອົາ. ມີແຕ່ຊື້ເອົາ. ໂດຍ. ອໍ ສອບໜຶ່ງເທົ່າໃດຢູ່ທາງ? 3 ແສນ. ສອບໜຶ່ງນະ? ໂດຍ. ເຂົ້າສານນີ້ໃດ? ເປັນເຂົ້ານາ. ເຂົ້ານາ. ໂດຍ. ສອບໜຶ່ງ 3 ແສນ. ໂດຍ. ໄດ້ບໍ່ເນາະ? ໄດ້ ແບບບໍ່ແມ່ນເຂົ້າສານ. ອໍ ເປັນ ແບບ ເປັນເຂົ້າເປືອກນີ້ບໍ່? ໂດຍ. ອໍ ເຂົ້າຍັງບໍ່ທັນສີນີ້. ໂດຍ. ສອບໜຶ່ງ 3 ແສນ. ໂດຍ. ແບບເຂົາມາສົ່ງຮອດເຮືອນເລີຍ. ມາສົ່ງຮອດເຮືອນເລີຍ. ໂດຍ. ຊື້ເຮືອນຫຼັງພຸ້ນ. ລຸມນີ້. ໂດຍ. ກໍຍັງດີແຫຼະ ກໍສອບປະມານຈັກໂລນະ? ຂ້ອຍບໍ່ຮູ້ ແບບບໍ່ໄດ້ຕິດເອົາ ເຂົາຂາຍກໍຊື້ເອົາເລີຍ. ອໍ ແບບເພິ່ນຂາຍເປັນສອບນັ້ນນີ້ບໍ່? ໂດຍ. ສອບໄລ່ໄປເລີຍ ສອບໜຶ່ງ 3 ແສນ. ໂດຍ. ສອບໜຶ່ງ 3 ແສນ ເນາະ ແພງຢູ່ເດ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຄືຢູ່ທາງບ້ານນີ້ກະ ຖ້າເປັນເຂົ້າເປືອກນີ້ ເພິ່ນຊິຂາຍກັນກະຊິຢູ່ໃນໂລໜຶ່ງ 5000 ຫຼື 6000 ນີ້ນະ. ສອບໜຶ່ງຖ້າເອົາເຕັມທີ່ດີນີ້ ບໍ່ຮອດດອກ ອັນ 40 ນະ 45 ໂລນີ້ບໍ່ຮອດ ກໍຄືຢູ່ທາງບ້ານນັ້ນນະ. ໂດຍ. ອັນນີ້ຖືວ່າແພງຢູ່ເດ້ພີ່ນ້ອງເອີຍ. ໂດຍ. ໄລ່ເບິ່ງໂລດ ໂລ ສົມມຸດເອົາຕີຕົວເລກກົມໆ ໂລໜຶ່ງ 6000 ກີບ. ໂດຍ. ມາຄູນໃສ່ເອົາ ຍັດສຸດລະ 40 ເປັນເງິນນີ້ຊິອອກມາເທົ່າໃດ? ບໍ່ຮອດ 3 ແສນໄດ້ຫວາ? ໂດຍ. ເນາະ ຖ້າວ່າລະຫວ່າງຊື້ເຂົ້າເປືອກກັບເຂົ້າສານນີ້ ເຈົ້າວ່າຕົວໃດມັນຊິຄຸ້ມກວ່າກັນ? ຂ້ອຍບໍ່ຮູ້. ມີແຕ່ແມ່ແຕ່ບໍ່ຊື້? ແມ່ຊື້ແບບແມ່ບອກວ່າໃຫ້ຊື້ເຂົ້າເປືອກກໍຊື້ເຂົ້າເປືອກ ຊື້ເຂົ້າສານກໍຊື້ເຂົ້າສານ ແບບແລ້ວແຕ່ແມ່ເລີຍ. ລອງເບິ່ງຫຼາຍ ສົມມຸດວ່າ ເຈົ້າໄປຖາມເບິ່ງເດີ ບັດໜ້າເດີ. ໂດຍ. ອັນເຂົ້າເປືອກນີ້ຂາຍໂລເທົ່າໃດ? ໂດຍ. ສອບໜຶ່ງນີ້ມັນຖືກຈັກໂລ? ໂດຍ. ເຮົາມາໄລ່ເບິ່ງບາດ. ໂດຍ. ແລ້ວບັດນີ້ເຮົາມາປຽບທຽບສອບໜຶ່ງເຂົ້າສານນີ້ ທີ່ສີແລ້ວນີ້ ສອບໜຶ່ງປະມານ 6 ແສນ ເອົ້າ 6 ແສນ 5 ຫາ 7 ແສນໄປ. ໂດຍ. ເຈົ້າໄລ່ເບິ່ງວ່າຕົວໃດມັນຊິຄຸ້ມກວ່ານະ ເພາະວ່າເຮົາຊື້ເຂົ້າເປືອກແລ້ວ ສົມມຸດວ່າສອບໜຶ່ງ 3 ແສນ ແລ້ວໄປສີອີກຈັ່ງຊີ້ນະ ສີຫຼືຕຳ? ໄປສີ ບາງມື້ແບບໂຮງສີແບບຢູ່ນີ້ມັນເພ ກໍເລີຍຕຳເອົາ. ອໍ ບາງມື້ບໍ່ໄດ້ເພກໍມີແຕ່ສີນຳລາວ. ຂໍສີນຳເຂົາເຈົ້ານີ້ບໍ່? ໂດຍ ໃຫ້ເງິນນຳ. ອໍ ໂດຍ ແຕ່ເຂົາບໍ່ໄດ້ເອົາຫຼາຍດອກ ເຂົາເອົາແຕ່ໜ້ອຍດຽວ ເຂົາຮູ້ວ່າເຮົາບໍ່ມີເດ້. ຖ້າເປັນຜູ້ອື່ນມາສີ ເຂົາກໍຊິເອົາເຕັມ. ຕ່າງຊ່ອຍນະເພິ່ນກະເນາະ. ໂດຍ ໂອ້ ເອົາ ກະດີແລ້ວລະພີ່ນ້ອງເນາະ ກະຊົດຊ່ອຍກັນ. ຄືບ່າວຕູນກະໄດ້ຂຶ້ນມາຢູ່ໃດ໋ພີ່ນ້ອງ ຢູ່ໃນບ້ານອັນນີ້ກະໄດ້ ແຕ່ວ່າພັດນ້ອງເພິ່ນພັດບໍ່ໄດ້ຢູ່ບ້ານບາດນີ້. ໂດຍ ສ່ວນຫຼາຍກະຊິໄປເຮັດວຽກຕະຫຼອດ ກໍເລີຍບໍ່ຄ່ອຍເຫັນ. ມື້ນີ້ກໍຖືວ່າ ໄປຊ່ອຍງານໝັ້ນເຂົາເຈົ້າ. ຊ່ອຍລານມັນເຂົາເຈົ້າ. ໂດຍ ງານໝັ້ນ. ອໍ ງານໝັ້ນ. ໝູ່ ໝູ່ເຈົ້າເອງ. ໂດຍ ກໍເລີຍບໍ່ໄດ້ໄປເຮັດວຽກ. ໂດຍ ນີ້ແຫຼະຈັ່ງໄດ້ພໍ້ພີ່ນ້ອງເອີຍ ບາງແຕ່ລະເທື່ອຂຶ້ນມາພັດບໍ່ໄດ້ພົບໄດ້ເຈີຫັ້ນນະພີ່ນ້ອງເນາະ. ກໍຄືທາງນ້ອງເພິ່ນນີ້ໄປເຮັດວຽກ ຖ້າວ່າບໍ່ໄປກໍບໍ່ມີກິນຫັ້ນນະ. ໂດຍ ຫຼັກໆເລີຍນີ້ກໍແມ່ນເຂົ້າແລ້ວເນາະນ້ອງເນາະ. ໂດຍ ເອົາ ຫາເງິນມາໄດ້ກໍຊື້ເຂົ້າພີ່ນ້ອງເອີຍ. ໂດຍ ເຂົ້າຄືສິ່ງທີ່ສຳຄັນທີ່ສຸດ ເພາະວ່າໃກ້ຊິຮອດໜ້າຝົນແລ້ວ ຄັນບໍ່ມີເຂົ້ານີ້ຢູ່ບໍ່ໄດ້ ຄັນບໍ່ມີຂອງກິນນີ້ ເຖິງເຮົາຊິຢາກປານໃດ ແຕ່ເຮົາກໍຢູ່ໄດ້ ເພາະວ່າມີເຂົ້າແລ້ວເດ້. ຈ້ຳກັບແຈ່ວເອົາກໍໄດ້. ຄັນບໍ່ມີຂອງກິນອີ່ຫຼີນະ ປັດໄຈຫຼັກເລີຍແຫຼະພີ່ນ້ອງເນາະ. ໂດຍ ເຖິງແມ້ໄປເຮັດງານມາ ກໍໄດ້ເງິນມາກໍຊື້ເຂົ້າຈັ່ງຊີ້ນະ. ໂດຍ ເນາະ ແລະບັດນີ້ໃນການເປັນຢູ່ນີ້ກໍສະພາບເຮືອນຊານນີ້ເດ້ຊັ້ນລະ ເວລາຟ້າລົງຝົນຕົກນີ້ ມັນບໍ່ຮົ່ວບໍ່? ຮົ່ວຢູ່ບໍ່ເຮືອນເຈົ້າ? ບາງ ມັນບໍ່ຄ່ອຍຮົ່ວປານໃດ ເພາະເປັນສັງກະສີໄມ້ແດ່ ແຕ່ມັນຊິເຂົ້າມາທາງນີ້ເດ້ ຢູ່ບ່ອນນີ້ນີ້. ມັນຊິເຂົ້າມາໝົດເລີຍ ແບບມັນປຽກ. ເອົາ ເວົ້າແລ້ວກໍໂອ້ລົມກໍພໍສົມຄວນ ມີແຕ່ວ່າຍ່າງພາອ້າຍໄປເບິ່ງແດ່ເດີ. ໂດຍ ສະພາບໂດຍລວມ. ໂດຍ ໃຫ້ FC ປ້າລຸງເພິ່ນໄດ້ເບິ່ງນຳເນາະ. ໂດຍ ເພື່ອເພິ່ນໄດ້ເຫັນແລ້ວອາດຈະໄດ້ຊົດຊ່ອຍຈາກ ໂດຍ ຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ໂດຍ ໄປ ດຽວພາອ້າຍໄປເບິ່ງແດ່ຈັກໜ້ອຍໜຶ່ງ. ອັນນີ້ເປັນເຮືອນໃຜຊະນ້ອງ? ອັນນີ້ເປັນເຮືອນແມ່ເຖົ້າອີກຜູ້ໜຶ່ງ ແຕ່ດຽວນີ້ລາວຍ້າຍອອກແລ້ວ. ອໍ ຂ້ອຍກໍເລີຍເຮັດເປັນເຮືອນຄົວ. ເປັນເຮືອນຄົວເຈົ້າເອງບາດນີ້. ໂດຍ ຂໍນຳເຂົາເຈົ້າ. ເອົາ ຂໍອະນຸຍາດພີ່ນ້ອງເອີຍ. ສັງກະສີອ້ອມທັງຫຼັງເລີຍນີ້ເນາະນ້ອງເນາະ. ໂດຍ ລູກຊິເລີຍຍັງບໍ່ໄດ້. ມັນກໍຮ້ອນປະໂທແຫຼະອັນນີ້ພີ່ນ້ອງ. ເວລາຝົນສາດເຂົ້າມັນປຽກບໍ່? ປຽກ ເຂົ້າມາບ່ອນນີ້. ອໍ ນ້ອງເພິ່ນກໍຢາກເວົ້າຄ່ອຍແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ໂດຍ ຍັງດີແຕ່ວ່າບ່າວຕູນມີໄມເດ້ນີ້ ບໍ່ມີໄມນີ້ພໍແຮງເດ້ ພີ່ນ້ອງຊິໄດ້ອຽງຫູຟັງນຳບ່າວຕູນ. ຂໍອະນຸຍາດເດີນ້ອງເດີ. ໂດຍ ຂຶ້ນເບິ່ງພາຍໃນແດ່ຈັກໜ້ອຍໜຶ່ງ. ໂອ້ຍ ລຽງລຳຄັກແທ້ນີ້ພີ່ນ້ອງເອີຍ. ອັນນີ້ນີ້ປຸກໄດ້ຈັກປີແລ້ວນີ້ລະ? ຫາກໍເຮັດປີ 2025 ນີ້. ປີ 2025. ໂດຍ ປີ 2025. ໂດຍ ປີ 2026 ແມ່ນບໍ່ນ້ອງ? ຫາກໍໄດ້ປີດຽວນີ້. ໂດຍ ແຕ່ກ່ອນພັດຢູ່ໃສຊັ້ນ? ເຮືອນຢູ່ບ່ອນນີ້ ແຕ່ວ່າມ້າງອອກແລ້ວ. ແຕ່ກ່ອນນັ້ນຢູ່ນີ້? ໂດຍ ຢູ່ໝ່ອງນີ້ບໍ່? ໂດຍ ເປັນເຮືອນໂຕນ້ອຍໆ ຄືກັບຕູບຢູ່ບ່ອນນີ້ແຫຼະ. ບໍ່? ຕູບຢູ່ບ່ອນນີ້ເລີຍ ເຫັນບໍ່ຕູບຫັ້ນ ຫຼັງຫົວ ອັນນີ້ ຫຼັງຄາຫົວມັນຈະ ຕູບໂຕນີ້ບໍ່? ໂດຍ ໂອ້ ນີ້ໄດ໋ພີ່ນ້ອງ ນີ້ ແຕ່ກ່ອນນະຊິເປັນແບບຊີ້. ໂດຍ ຫຼັງຈາກນັ້ນລະມ້າງ ແລ້ວກໍໄດ້ມາປຸກໂຕນີ້. ໂດຍ ຂໍອະນຸຍາດບາດຄຳພີ່ນ້ອງເອີຍເນາະ. ໂດຍ ນີ້ກໍຊິເປັນພາຍໃນຂອງເຮືອນນ້ອງເພິ່ນນີ້. ໂດຍ ກະຊິປະມານນີ້ເນາະ. ໂດຍ ຮ້ອນປະໂທແລ້ວນີ້. ໂດຍ ຮ້ອນນີ້ຍັງບໍ່ປານໃດພີ່ນ້ອງເອີຍ ເວລາເຂົ້າຊ່ວງໜ້າຝົນບາດນີ້ ລະດູໜ້າຝົນ ເວລາຟ້າລົງຝົນຕົກນີ້ ສາດເຂົ້ານີ້ແມ່ນປຽກເນາະ. ໂດຍ ໃຜສະ ຊຸ້ມໃຜສະໂຕນະ? ຫຶ? ຊຸ້ມໃຜໂຕນະ? ໃຜນອນ? ເປັນນ້ອງ. ຮະ? ເປັນນ້ອງຊາຍ. ນ້ອງສາວເຈົ້າ? ນ້ອງຊາຍ. ນ້ອງຊາຍ? ໂດຍ ອໍ ອັນເວົ້າຂໍໂທດນຳ ອັນເວລາເຈົ້າໄປເຮັດການເຮັດງານນີ້ກໍໄປນອນພຸ້ນບໍ່? ບໍ່ ເມືອນອນຢູ່ເຮືອນ. ໄປກັບ? ໂດຍ ເພາະວ່າຢູ່ພຸ້ນມີແຕ່ຜູ້ຊາຍ ກໍເລີຍແບບແມ່ບໍ່ໃຫ້ນອນຢູ່ພຸ້ນເລີຍ. ເລີກວຽກແລ້ວກໍມາເຮືອນ? ໂດຍ. ປະມານຈັກໂມງເຈົ້າເລີກ? ປະມານ 5 ໂມງ. 5 ໂມງແລງ? ໂດຍ. ໄປເຮັດການຍາມເຊົ້າເດ້ ຈັກໂມງ? 7 ໂມງ. 7 ໂມງແມ່ນໄປຮອດໜ້າງານ? ໂດຍ. ຂາຍກ່ຽວກັບເຄື່ອງອຸປະກອນ? ໂດຍ. ກໍ່ສ້າງບໍ່? ໂດຍ. ໂອ້ ແບບວ່າຍາມລູກຄ້າເພິ່ນຫຍັງມາເອົາ ແລ້ວກໍແມ່ນຈັດແຈງໃຫ້ເພິ່ນນະນີ້ເນາະ? ໂດຍ. ຢູ່ໝ່ອງໃດເອີຍ? ຢູ່ແຖວບ້ານດົງ ທາງອ້າຍ ພໍ ໜ້າຮ້ານຂາຍຫຍັງວະ ຂາຍເສື້ອຜ້າຂອງຄົນຫວຽດນາມ ແຖວໜ້າຮ້ານຫັ້ນແຫຼະ. ແຖວໜ້າຮ້ານ? ໂດຍ ແຖວຕະຫຼາດເລີຍ ແຖວໂຮງໝໍຫັ້ນແຫຼະ ແຖວໂຕໜ້າໂຮງໝໍ. ໂອ້ຍເນາະ ພີ່ນ້ອງເອີຍ ໄປກັບ ໄປກັບ. ໂດຍ. ມາແລ້ວກໍມາຢູ່ເຮືອນນີ້. ໂດຍ. ນອນນຳກັນເຈັດຄົນຢູ່ນີ້? ໂດຍ. ຫຼັງນີ້ເດ້? ໂດຍ ບາງມື້ກໍນອນຢູ່ນີ້ ບາງມື້ກໍໄປນອນນຳຍ່າ ຢູ່ເຮືອນນ້າບ່າວ. ບໍ່? ໂດຍ. ສ່ວນຫຼາຍໃຜໄປນອນຢູ່? ສ່ວນຫຼາຍຊິນອນຢູ່ເຮືອນນີ້. ບາງມື້ກໍໄປນອນຢູ່ເຮືອນ. ໄປນອນຢູ່ພຸ້ນ? ໂດຍ ນອນເຮືອນຂອງນ້າບ່າວ ນອນນຳຍ່າ. ເຈົ້າບໍ່ໄປ? ໂດຍ. ອໍ ກໍຄືຢູ່ນີ້ກໍແມ່ນໃຫ້ແມ່ກັບນ້ອງ. ໂດຍ ແຕ່ວ່າສ່ວນຫຼາຍຊິນອນຢູ່ນີ້ເລີຍ. ບາງມື້ຂີ້ຄ້ານ. ເອົາ ຂໍອະນຸຍາດພີ່ນ້ອງເອີຍ ເວົ້າກໍອາດຈະບໍ່ຕໍ່ເນື່ອງກັນແຫຼະບາດນີ້ ເນື່ອງຈາກວ່າໂທລະສັບອຸນຫະພູມມັນຂຶ້ນສູງພີ່ນ້ອງເອີຍ ຕັດໄປໂທລະສັບບໍ່ຕົນກໍໄດ້ ໂອ້ຍເນາະ. ເອົາ ນີ້ກໍຊິເປັນເຂົ້າອັນເປືອກ ທີ່ວ່າເຈົ້າຊື້ໄວ້ຫັ້ນບໍ່? ອັນນີ້ບໍ່ ໂດຍ ສອບ ຮະ? ໂດຍ. ສອບໜຶ່ງ 300,000 ຫັ້ນເດ້? ໂດຍ. ຮອດບໍ່ 40 ໂລນີ້ພີ່ນ້ອງນີ້? ບໍ່ຮູ້ຄືກັນ. ເອົາໄດ້ເງິນມາໄດ້ຊິຊື້ເຂົ້າມາໄວ້ໃນນີ້? ໂດຍ. ພໍຊື້ຕອນນ້ຳມັນຂຶ້ນສຸດເລີຍ ເນາະ. ໂດຍ ມັນກໍເລີຍແພງແດ່. ອໍ ທຸກເທື່ອເດ້ຊະ? ຮະ? ທຸກເທື່ອເດ້ຊະ? ຄືຊ່ວງນ້ຳມັນຍັງທັນໄດ້ຂຶ້ນຈັ່ງຊີ້ ແບບຄັນບໍ່ມີເງິນຫຼາຍກໍຊິຊື້ເປັນໂລເອົາ. ເນາະ. ໂດຍ. ບ່າວຕູນຄິດວ່າຖ້າວ່າຊື້ເປັນເຂົ້າສານນີ້ກໍ ເຂົ້າສານກໍແພງຕອນນ້ຳມັນຂຶ້ນ. ບໍ່? ໂດຍ ເຂົາເອົາຂຶ້ນໝົດເລີຍ. ອໍ ແຕ່ເຂົ້າເປືອກກໍຄືວ່າຫັ້ນແຫຼະ ເອົາໄວ້ຢູ່ໄດ້ດົນເນາະ. ໂດຍ. ຢູ່ໄດ້ດົນ ແຕ່ວ່າເຂົ້າສານນີ້ຢູ່ດົນບັດມອດມັນຊິຂຶ້ນ. ໂດຍ. ນະ ພີ່ນ້ອງເອີຍເນາະ. ນີ້ບໍ່ນ້ອງຊາຍຫຼ້າເຈົ້ານະ? ໂດຍ. ຄືໃຜເນາະບາດນີ້ ຄືເອື້ອຍຢູ່ບໍ່ນີ້? ຄືພໍ່. ຄືພໍ່. ໂດຍ. ບໍ່ຫ້າມ ຄືບໍ່ໄປຮຽນ? ເພິ່ນເວົ້າລາວໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ຊ້ຳ. ໂດຍ. 7 ປີຕິ? ໄດ້ລະ 7 ປີ. ໄປຮຽນເດີ. ໂດຍ ໄປ. ໂອ້ຍ ເພິ່ນຟັງນີ້ບໍ່ຄ່ອຍອັນນັ້ນເນາະ ບໍ່ຄ່ອຍຮູ້ປານໃດ. ໂດຍ. ຢູ່ນຳກັນກໍມີນ້ອງມີຫຍັງແຫຼະພີ່ນ້ອງເອີຍ. ຄ່ຳພຸ້ນແຫຼະແມ່ເຈົ້າມາເນາະ. ໂດຍ. ໄປກັບໃຜນະ ໄປເສຍຫຍ້າມັນ? ໄປ ຍັງບໍ່ໄດ້ໄປ ໄປຫາໜໍ່ໄມ້. ຫາໜໍ່ໄມ້. ເອົາ ພີ່ນ້ອງເອີຍ ກໍຖືວ່າໄດ້ເຂົ້າມາເຫັນເນາະ ພາຍໃນເຮືອນເພິ່ນນີ້ ນ້ອງເອີຍ. ແຕ່ຟືນໄຟນີ້ກະເປັນຂອງເຈົ້າເອງບໍ່ລະ? ຮະ? ຟືນໄຟນີ້ທີ່ຕໍ່ເຂົ້າມານີ້ເປັນຂອງເຈົ້າເອງບໍ່? ບໍ່ແມ່ນ ເປັນຂອງເຂົາເຈົ້າ. ກໍຢືມຕໍ່ເພິ່ນນີ້ບໍ່? ຢືມຕໍ່ນຳເພິ່ນນີ້? ອັນນີ້ນີ້ບໍ່? ແມ່ນ ໄຟຟ້ານີ້. ໄຟຟ້ານີ້ແມ່ນ. ຈາກເຂື່ອນເຂົ້າມາ. ຢືມຕໍ່ນຳເພິ່ນ. ນ້ຳໃນເດ້ຊັ້ນ ອັນໄປໃຊ້ໃສ? ກິນນ້ຳບາດານ ກິນນ້ຳເຂົາອີກ. ກິນນ້ຳບາດານ. ໂດຍ ນ້ຳບ່ອນນີ້. ຂອງລວມບໍ່? ບໍ່ແມ່ນ. ບໍ່ສະບາຍບໍ່? ໂດຍ ເປັນໄອ. ເປັນຈັກມື້ແລ້ວນະ? ໄດ້ສອງມື້ແລ້ວ. ສອງມື້ແລ້ວ. ໂດຍ. ໂອ້ຍ ເປັນໄອກໍບໍ່ໄດ້ພັກເນາະ. ໄດ້ຊື້ຢາກິນແລ້ວ? ຍັງ. ຍັງຢູ່. ໂດຍ. ຄືບໍ່ຫາຊື້ຢາກິນນຳແດ່ເນາະ? ແບບເອົາເງິນໃຫ້ແມ່ໝົດແລ້ວ ກໍເລີຍບໍ່ໄດ້ໄປຊື້. ບໍ່? ໂດຍ. ຕາຍ ພີ່ນ້ອງເອີຍ. ມັນຮ້ອນນີ້. ຮະ? ມັນຮ້ອນ. ບໍ່? ເບິ່ງ ມີໂລກປະຈຳໂຕບໍ່ຈັກດອກພີ່ນ້ອງ. ບໍ່ຮູ້ຄືກັນ ເພາະວ່າບໍ່ໄດ້ໄປກວດ. ຮ້ອນວ່າຊັ້ນ. ໂດຍ. ເອົາ ກໍມີແຕ່ວ່າ ໄອມີເສມຫະບໍ່? ບໍ່ຮູ້. ແບບວ່າເວົ້າຂໍໂທດນຳໄອແລ້ວ ແບບເຮົາໄອແລ້ວຄາບມັນມີຂີ້ເທີບໍ່ ຫຼືວ່າໄອແຫ້ງໆຊື່ ໆ? ແບບມັນໄອແຫ້ງໆຊື່ໆ ແບບມັນບໍ່ອອກຫຍັງ. ບໍ່ມີຫຍັງຕິ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ພໍ່ຂໍໂທດນຳ ແບບວ່າ ແບບບາງເທື່ອເຮົາໄອ ມີເສມຫະອອກມານຳນີ້ກໍ ບາງເທື່ອເຮົາກໍຈະໄດ້ຊື້ຢາກິນຖືກຫັ້ນນະ. ໂດຍ. ເບິ່ງເນາະ ເວົ້າຂໍໂທດ ເບິ່ງນຳເລື່ອງໆນະ. ຂ້ອຍບໍ່ຮູ້ ເຂົາບອກວ່າ ຂ້ອຍບໍ່ມີເລືອດບໍ? ຄົນຂາດເລືອດຊີ້ບໍ? ຄືຊິແມ່ນຢູ່ ເພາະວ່າເຫັນກະໂຕເຫຼືອງໝົດເລີຍ ຕາກະເຫຼືອງ. ຕາກະເຫຼືອງຊ່ຳເລີຍພີ່ນ້ອງ. ຂໍໂທດນຳຫຼາຍໆ ຈ່ອຍນຳແດ່ ຄ້າຍໆຄືນ້ອງນ້ຳຕະກີ້ຫັ້ນນະພີ່ນ້ອງ. ອັນນັ້ນກໍຄືກັນ ຫຼັງຈາກທີ່ເພິ່ນໄດ້ກິນຫັ້ນກິນນີ້ ຫຼືວ່າຂອງຝາກຈາກທີມງານນຳແດ່ ຫຼາຍຜູ້ຫຼາຍຄົນກໍໄປຢ້ຽມຢາມຫັ້ນນະເນາະ ກໍເລີ່ມມີສີສັນຂຶ້ນມາ. ອັນນີ້ກໍຊິເມື່ອຍນຳເຮັດວຽກບໍ່ຈັກແຫຼະ ຂາດສານອາຫານນຳແດ່ບໍ່ຈັກ. ບໍ່ຮູ້ຄືກັນ. ເອົາ ພີ່ນ້ອງເອີຍ ມີແຕ່ວ່າດຽວທາງອ້າຍກໍບໍ່ໄດ້ຊື້ຫຍັງມາຕ້ອນຊ້ຳ ມີແຕ່ວ່າຊິເອົາເງິນໃຫ້ໄປຊື້ຢາເດີ. ໂດຍ. ອ້າຍກໍບໍ່ໄດ້ອັນນັ້ນມາ ຊື້ຢາກິນເດີ. ເອົາລະ. ໂດຍ. ຂອບໃຈ. ໂດຍ ຊື້ຢາກິນເຮີ້ຍ ມັນບໍ່ນັ້ນກັນເນາະ ດູແລສຸຂະພາບນີ້ແຫຼະເບາະ. ເປັນຫຍັງມາແລ້ວເອົາອີກແລ້ວ ທັງແມ່ໂຕ. ໂດຍ. ພໍໄດ້ເຈົ້າແຫຼະ ອັນຢູ່ພໍໄດ້ຊ່ອຍວຽກຊ່ອຍງານທັງແມ່ກໍໄດ້. ໂດຍ. ຄືທາງຜູ້ນ້ອງນີ້ກໍຜູ້ຊາຍເນາະ ກໍຄືຮູ້ຫັ້ນແຫຼະ. ໂດຍ. ສ່ວນຫຼາຍມັນກໍເພິ່ນໄດ້ເຮັດວຽກກັບມືເຮັດມືບໍ່ນຳແດ່. ໂດຍ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້. ໂດຍ. ເນາະ ສະພາບເຮືອນຊານກໍຄືນ້ອງເຫັນນີ້ແຫຼະເນາະ ເວລາຟ້າລົງຝົນຕົກມານີ້ ພໍໄດ້ເອົາຜ້າຜືນນີ້ຂັ້ນເນາະ. ໂດຍ. ໄປແອ້ມໄວ້ ພໍຝົນບໍ່ສາດເຂົ້າຫັ້ນນະພີ່ນ້ອງ. ໂດຍ. ເອົາ ໄປ ທາງອ້າຍບໍ່ລົບກວນລະ ໄວ້ມື້ໜ້າເດີ ດຽວມາຢ້ຽມຢາມໃໝ່ເດີ. ໂດຍ. ຢູ່ດີມີແຮງ. ໂດຍ. ຂໍໃຫ້ອ້າຍຢູ່ດີມີແຮງຄືກັນ. ໂອເຄ ໄມ້ມານີ້ ຮ້ອນນ້ອງເພິ່ນວ່າ ບໍ່ວ່າແຕ່ນ້ອງເພິ່ນໃດພີ່ນ້ອງເອີຍ ຂະໜາດວ່າຊ່ຳນີ້ໄດ໋ນີ້ ຊ່ວງອຸນຫະພູມໃນຊ່ວງທີ່ວ່າສົງການນີ້ ແຕ່ຊິຢູ່ຍາກກວ່າໂຕເນາະ. ຮ້ອນແທ້ໆພີ່ນ້ອງ ໂອ້ຍ 40 ພຸ້ນເດ້ຊ່ວງນັ້ນນະ 30 40 ອົງສາພຸ້ນ. ແຕ່ອັນນີ້ກໍ ອັນນັ້ນ ນີ້ຖືວ່າລົດລົງແດ່ແລ້ວອັນນີ້ນະ. ໂອ້ຍ ຢ້ານແຕ່ນີ້ແຫຼະພີ່ນ້ອງ ຍ່າງລົງຊິບໍ່ຫັກອ້າລົງຕົກຕາລ່າງພຸ້ນບໍ່ເດບາດນີ້. ພຸ້ນບໍ່ ນ້ຳທີ່ເຈົ້າໄປຂໍເຂົາເຈົ້າໃຊ້ນະ? ໂດຍ. ກິນກໍແມ່ນຢູ່ຫັ້ນ? ໂດຍ. ກິນນ້ຳບາດານ ຕົ້ມຢູ່ບໍ່? ບໍ່ໄດ້ຕົ້ມ. ບໍ່ໄດ້ຕົ້ມຊ້ຳ? ໂດຍ. ປາດໂທ້ ພີ່ນ້ອງເອີຍ ມີສິດອັນແບບວ່າຊິເປັນອັນໜິ້ວໄຂ່ຫຼັງນີ້ກໍຫຼາຍແທ້ເດ້ນີ້ນະ ຕ້ອງຕົ້ມເອົາເນາະ. ເອົາ ໂອເຄ ພີ່ນ້ອງ ທາງບ່າວຕູນກໍຖືວ່າໄດ້ເຂົ້າມາສຳພາດ ຫຼືວ່າຖາມເນາະ ກ່ຽວກັບຄອບຄົວຂອງນ້ອງເພິ່ນນີ້ ພີ່ນ້ອງ ກໍເປັນຕາລຸໂຕນຢູ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກພີ່ຝາກນ້ອງ ຜູ້ໃຫຍ່ໃຈດີເບິດທຸກທ່ານ ຊ່ອຍພິຈາລະນາເບິ່ງທາງຄອບຄົວຂອງນ້ອງປັອບເພິ່ນແດ່ເດີພີ່ນ້ອງເດີເນາະ. ຢາກຊົດຊ່ອຍໃນດ້ານໃດ ຍິນດີ ທາງບ່າວຕູນຍິນດີເປັນສະພານບຸນໃຫ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລ່ຳລາແຫຼະ ສຳບາຍດີເດີພີ່ນ້ອງເດີ.